ສະບາຍດີ ວັນທີ 2 ທັນວາທຸກຄົນ. ກໍຖືວ່າໄດ້ມາອັດຄລິບໃຫ້ທຸກຄົນເບິ່ງອີກຄືເກົ່າເນາະ. ສຽງກໍຊິແປກໆແດ່ເດີທຸກຄົນ ເພາະວ່າເປັນຫວັດເນາະ. ທີ່ຈິງກໍວ່າຊິອັດຄລິບມື້ຄືນນີ້ແຫຼະ ວັນທີ 1 ທັນວາເນາະ, ແຕ່ວ່າມັນບໍ່ທັນທຸກຄົນ ເພາະວ່າເຈັບຄໍແຮງທຸກຄົນ ເປັນຫວັດ. ຫຼັງຈາກທີ່ມາຈາກເຮັດກິດສ່ວນຕົວ ກັບມາກໍເລີຍວ່າປ່ວຍຊ້ຳ. ແຕ່ວ່າບໍ່ເປັນຫຍັງເນາະ, ຕັ້ງໃຈມາເຮັດຄລິບໃຫ້ທຸກຄົນໄດ້ເບິ່ງຄືເກົ່າ. ຄລິບໃນມື້ນີ້ກໍຖືວ່າເປັນຄລິບທີ່ສຳຄັນ ເພາະວ່າຈະມາສອນວິທີເບິ່ງແນວຮັບແນວຕ້ານເນາະທຸກຄົນເນາະ. ຄລິບກ່ອນນັ້ນກະຊິສອນຄືກັນ ແຕ່ວ່າຈະສອນລົງເລິກກ່ຽວກັບການເອົາອິນດິເຄເຕີໂຕນີ້ເຂົ້າມາຊື່ໆເນາະທຸກຄົນເນາະ. ແຕ່ວ່າໂຕນີ້ຈະສອນວິທີເບິ່ງວ່າແນວຮັບມັນຈະລົງມາຮອດຈຸດໃດຈຸດໃດຫັ້ນນະ ເທົ່າທີ່ມັນເປັນໄປໄດ້ຫັ້ນນະທຸກຄົນ. ເພາະສະນັ້ນມັນກໍໝາຍຄວາມວ່າຈະສອນວິທີຕຶກເບັດຫາປາເນາະທຸກຄົນເນາະ, ຈະບໍ່ໄດ້ເອົາປາມາໃຫ້ເລີຍ ບໍ່ແມ່ນຈັ່ງຊັ້ນເນາະ, ມັນຈະງ່າຍເກີນໄປ ແລ້ວກໍທຸກຄົນຈະເຮັດບໍ່ໄດ້. ເພາະສະນັ້ນຄລິບນີ້ກໍຖືວ່າເໝາະສຳລັບມືໃໝ່ເນາະທຸກຄົນເນາະ. ກຣາຟຕອນນີ້ເຮົາກໍເຫັນຂອງ S&P 500 ເດີທຸກຄົນເດີ, ຈະເຫັນໄດ້ວ່າຍັງບໍ່ທັນລົງມາສ່ຳໃດທຸກຄົນ. ຄືໂຕນີ້ ດຽວເອົາອອກກ່ອນ. ນີ້ເດ້ ມັນຫາກະຂຶ້ນເດ້ນີ້. ຄືຕະຫຼາດເມື່ອຄືນນີ້ກໍຖືວ່າຕິດລົບເນາະທຸກຄົນເນາະ, ໝາຍຄວາມວ່າ S&P 500 ຄືນນີ້ມັນຈະຕິດລົບຢູ່ປະມານ 0.5 ເນາະທຸກຄົນເນາະ. ເມື່ອຄືນນີ້ກໍໄດ້ເຂົ້າມາເບິ່ງຢູ່ ຕິດລົບປະມານ 0.5 ໝາຍຄວາມວ່າມັນອາດຈະມີໂອກາດລົງໄດ້ອີກ ເພາະວ່າແນວຮັບມັນຢູ່ຈຸດນີ້ເດີທຸກຄົນ. ນີ້ ແນວຮັບມັນໜ້າຈະຢູ່ຈຸດນີ້ທຸກຄົນ. ນີ້ ຈຸດນີ້ແນວຮັບມັນ. ເປັນຫຍັງຈຶ່ງວ່າບ່ອນນີ້ເປັນແນວຮັບ? ກໍຖືວ່າຈະມາບອກເລີຍເນາະທຸກຄົນເນາະ. ວິທີສັງເກດກໍຄືໃຫ້ເຮົາເບິ່ງນີ້ນະທຸກຄົນ. ເສັ້ນມັນຂຶ້ນມານີ້ນະ, ມັນຂຶ້ນມານີ້ ຂຶ້ນມາປັບ ມັນຈະແຕະແນວຮັບທີໜຶ່ງບ່ອນນີ້ແມ່ນບໍ່ທຸກຄົນ? ເສັ້ນ EMA 1 ນີ້ ແນວຮັບໜຶ່ງ ແລ້ວມັນຈະຂຶ້ນມາອີກ ແລ້ວມັນຈະລົງມາອີກນີ້ເດ້. ແຕ່ວ່າອັນນີ້ມັນຍັງບໍ່ທັນລົງມາຮອດເນາະ, ແຕ່ວ່າມັນຈະລົງມາ ແລ້ວມັນກໍຂຶ້ນອີກ ແລ້ວລົງມາອີກນີ້ ເຫັນບໍ່? ວິທີສັງເກດກໍຄື ໃຫ້ທຸກຄົນເບິ່ງແນວຮັບຢູ່ບ່ອນນີ້ນີ້ທຸກຄົນ, ເສັ້ນທີ່ຂ້າພະເຈົ້າມາກໃຫ້ນີ້ນະ, ຈຸດນີ້ກັບຈຸດນີ້ນີ້ ມັນຈະຄືກັນນີ້ທຸກຄົນ. ມັນຈະມີລາຄາຢູ່ທີ່ປະມານ 6600 ເນາະທຸກຄົນເນາະ. ນີ້ ບ່ອນນີ້ນະ ມັນອາດຈະເປັນໄປໄດ້ວ່າຈະຂຶ້ນໄປອີກ ຂຶ້ນມາອີກສ່ຳນີ້ ສົມມຸດວ່າ ກໍອາດຈະມີໂອກາດລົງມາແຕະບ່ອນນີ້ອີກຄືເກົ່າເດ້ທຸກຄົນ. ແລ້ວກໍມັນອາດຈະຄ່ອຍຂຶ້ນໄປເລີຍ ຖ້າຫາກວ່າເສດຖະກິດມັນດີນະທຸກຄົນ. ອັນນີ້ກໍແມ່ນວິທີສັງເກດ ວິທີອັນນີ້ເນາະທຸກຄົນເນາະ, ວິທີສັງເກດຫຸ້ນ. ເວລາຫຸ້ນມັນຂຶ້ນສູງນີ້ ໂດຍສະເພາະ S&P 500 ນີ້ນະທຸກຄົນ, ເວລາຫຸ້ນມັນຂຶ້ນສູງນີ້ ໃຫ້ລະວັງໄວ້ໂລດນະທຸກຄົນ. ເພາະສະນັ້ນ ການທີ່ເຮົາເຂົ້າຊື້ນີ້ ຂ້າພະເຈົ້າຢ້ຳເລີຍໆວ່າ ຢ່າຊິເຂົ້າຈຸດດອຍໂຕນີ້ທຸກຄົນ. ຖ້າໃຫ້ມັນລົງມາກ່ອນເນາະທຸກຄົນເນາະ, ໃຫ້ມັນລົງມາຫຍໍ້ຫຼາຍເທົ່າໃດແຮ່ງດີ. ນີ້ຄືໂຕນີ້ເປັນເຄສສະຕັດດີ້ນີ້ທຸກຄົນ. ເອົາ ນີ້ເດ້ ມັນຂຶ້ນມາສູງໆ ສູງໆ ນີ້ ຂຶ້ນມາ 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 ນີ້ເດ້ ເຫັນບໍ່? ມັນຈະຂຶ້ນມານີ້ ລົງມາ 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 ເຫັນບໍ່? ນີ້ຂຶ້ນມາ ຂຶ້ນມາບັກສູງໆ ເຫັນບໍ່? ໃຜຊິຈັກວ່າມັນລົງມານີ້ເດ້ ພຸ້ນ ລົງມາບັກແຮງໆ ເຫັນບໍ່? ນີ້ຂຶ້ນໄປໜ້ອຍໜຶ່ງ ແລ້ວກໍລົງມາໄດ້ອີກ ເຫັນບໍ່? ນີ້ຄືບົດຮຽນທີ່ເຮົາຄວນພິຈາລະນາເບິ່ງເດ້ທຸກຄົນ, ເພາະວ່າຫຸ້ນນີ້ມັນຈະເປັນໄປບໍ່ໄດ້ທີ່ມັນຈະຂຶ້ນໄປເລື້ອຍໆໃຫ້ເຮົານະທຸກຄົນ. ນີ້ເດ້ ນີ້ຂຶ້ນໄປອີກ ເຫັນບໍ່? ຂຶ້ນມາບັກສູງໆ ເຫັນບໍ່? ນີ້ເລີ່ມລົງມາແລ້ວ. ໃຜຊິຈັກວ່າຕໍ່ໄປມັນອາດລົງມາ. ເດືອນນີ້ເປັນເດືອນທີ່ເຟດປະກາດລົດດອກເບ້ຍເນາະທຸກຄົນ. ຖ້າຫາກວ່າເຟດບໍ່ຫຼຸດດອກເບ້ຍນີ້ ຫຸ້ນມີໂອກາດລົງຢູ່, ແຕ່ວ່າຖ້າເຟດປະກາດຫຼຸດດອກເບ້ຍນີ້ ຫຸ້ນກໍມີໂອກາດຂຶ້ນເນາະທຸກຄົນເນາະ. ແນ່ນອນຢູ່ແລ້ວວ່າການທີ່ດອກເບ້ຍຕ່ຳ ນັກລົງທຶນ ຫຼືວ່າບໍລິສັດໃຫຍ່ໆ ເຂົາຈະກູ້ຢືມເງິນ ມັນກໍງ່າຍເນາະທຸກຄົນເນາະ, ເພາະວ່າດອກເບ້ຍມັນຕ່ຳເດ້. ເກັດຢູ່ບໍ່ທຸກຄົນ? ນີ້ແມ່ນເປັນບົດຮຽນອີກຢ່າງໜຶ່ງເດີທຸກຄົນ ທີ່ເຮົາສາມາດສັງເກດໄດ້ເອງເນາະທຸກຄົນເນາະ. ເຮົາມາເບິ່ງຕາມໜ້າປົກຄລິບເລີຍທຸກຄົນ, ກໍຄືອັນນັ້ນ ເຈັດນາງຟ້າເນາະທຸກຄົນເນາະ. ຄລິບນີ້ອາດຈະບໍ່ໄດ້ຕັດຕໍ່ຂະໜາດນັ້ນເດີທຸກຄົນເດີ, ເພາະວ່າບໍ່ສະບາຍແດ່ເນາະ, ມີແຕ່ຈະເຮັດຄລິບຈັ່ງຊີ້ ແລ້ວກະຕັດຕໍ່ເລັກໆນ້ອຍໆ ແລ້ວກະຊິລົງເລີຍເດີທຸກຄົນເດີ. ເຊື່ອວ່າຖ້າໃຜຕັ້ງໃຈເບິ່ງກະຊິ ມີຄວາມຮູ້ທຣິກເລັກໆນ້ອຍໆໃນນີ້ແຫຼະທຸກຄົນ. ສຳລັບມືໃໝ່ເໝາະທີ່ສຸດເລີຍຄລິບນີ້ທຸກຄົນ. ກໍມາເບິ່ງວິທີແນວຮັບຈັງຫວະເຂົ້າຊື້ແຕ່ລະຫຸ້ນໃນເຈັດນາງຟ້າເນາະທຸກຄົນເນາະ. ນີ້ທຸກຄົນ ແນວຕ້ານຕົວນີ້ນີ້ເປັນຫຸ້ນຂອງເທສລາເດີທຸກຄົນ. ແນວຕ້ານຈະຢູ່ທີ່ປະມານ 473 ຈະເຫັນໄດ້ວ່າມັນຂຶ້ນມານີ້ທຸກຄົນເຫັນບໍ່? ມັນຂຶ້ນມາປັບ ແຕະຢູ່ນີ້ປຸບ ເຫັນບໍ່? ແລ້ວລົງມາອີກ ແລ້ວມັນຈະຂຶ້ນ all time high ອີກເທື່ອທີສອງນີ້ ເຫັນບໍ່? ມັນຈະຂຶ້ນມາ high ເກົ່າມັນ ເຫັນບໍ່? ຈຸດນີ້ນີ້ທຸກຄົນ ຈຸດນີ້ກັບຈຸດນີ້ນີ້ ມັນຂຶ້ນມາສ່ຳກັນ ແລ້ວມັນກໍລົງມາຄືນ ເຫັນບໍ່? ເຫັນວ່າໄສ້ທຽນແບບນີ້ທຸກຄົນ. ເພາະສະນັ້ນ ຖ້າອະນາຄົດມັນຂຶ້ນມາຮອດຈຸດນີ້ອີກຄືເກົ່າ ຖ້າວ່າເຮົາບໍ່ໄດ້ຖືຍາວນະທຸກຄົນ ເຮົາສາມາດຂາຍໄດ້ເລີຍໂລດນະ. ຄຳວ່າແນວຕ້ານນີ້ທຸກຄົນ ຢູ່ເທິງນີ້ ເຮົາສາມາດຂາຍໄດ້ເລີຍ. ນີ້ເດ້ ນີ້ຄືມັນລົງມານີ້ ໂດຍສະເພາະແມ່ນການທີ່ມັນຂຶ້ນມາສູງຈັ່ງຊີ້ປັບ ແລ້ວລົງມານີ້ ຖ້າເປັນເຮົາ ເຮົາຢາກໄດ້ໄວນະທຸກຄົນ ເຮົາກໍຊື້ຢູ່ແລ້ວແມ່ນບໍ່ ຢູ່ນີ້ ແລ້ວມັນຈະຂຶ້ນມາ ຄັນວ່າເຮົາຂາຍຢູ່ນີ້ ມັນກະກຳໄລແລ້ວເດ້. ມັນກໍລົງມາອີກ ແຕະເສັ້ນ EMA ປັບນີ້ ເຮົາກໍຊື້ອີກແມ່ນບໍ່? ເພາະວ່າເຮົາຊື້ຕາມແນວຮັບຢູ່ແລ້ວນະທຸກຄົນ. ນີ້ເດ້ ມັນອາດຈະມີຂຶ້ນອີກ ແລ້ວກະແນວຮັບ ເສັ້ນສີສົ້ມໆນີ້ທຸກຄົນ ຖືວ່າເປັນແນວຮັບທີ່ຂ້າພະເຈົ້າເຮັດໄວ້ໃຫ້ເນາະທຸກຄົນ. ທຸກຄົນສາມາດແຄປກໍໄດ້ເດີທຸກຄົນເດີ. ເຊັ່ນດຽວກັນທຸກຄົນ ຄືເກົ່າ ການທີ່ເຮົາຈະຕັ້ງແນວຮັບໄດ້ນີ້ ເຮົາກໍຕ້ອງມີປະສົບການພໍສົມຄວນເດ້ທຸກຄົນ. ເຊັ່ນ ແນວຮັບທີໜຶ່ງນີ້ນະທຸກຄົນ ຕອນນີ້ເທສລານີ້ກໍຖືວ່າຮອດ ສາມາດເຂົ້າຊື້ໄດ້ແລ້ວເດ້ທຸກຄົນ. ຈຸດນີ້ນະ ປະມານ 425 ເມື່ອຄືນນີ້ກໍຕິດລົບຄືກັນເນາະທຸກຄົນເນາະ ປະມານ 0.01 ເປີເຊັນເມື່ອຄືນນີ້ ກໍຖືວ່າຮອດແນວຮັບທີໜຶ່ງ. ຄັນວ່າຄິດວ່າມັນຈະລົງມາໄດ້ອີກນີ້ ຕ້ອງ 395 ຫຼືວ່າຖ້າຄິດວ່າມັນລົງມາບໍ່ຮອດປະມານ 400 ເຮົາກໍເຂົ້າເລີຍແມ່ນບໍ່ທຸກຄົນ? ແຕ່ບາງທີເທັກນິກພວກນີ້ມັນກໍໃຊ້ບໍ່ໄດ້ 100 ເປີເຊັນຫັ້ນນະທຸກຄົນ. ມັນເປັນໄປໄດ້ແດ່ ເປັນໄປບໍ່ໄດ້ແດ່ເດ້ທຸກຄົນນະ. ເຮົາມາສັງເກດທາງດ້ານລຸ່ມນີ້ຄືກັນທຸກຄົນ ເຫັນບໍ່? ນີ້ ຂຶ້ນມາແລ້ວລົງມານີ້ ແນ່ນອນຢູ່ແລ້ວວ່າເສັ້ນປະມານ 300 ຫຼືວ່າ 301 ນີ້ນະ ມັນລົງມາສາມເທື່ອພຸ້ນໃດ໋ນີ້ ເຫັນບໍ່ທຸກຄົນ? ນີ້ຂຶ້ນມາ ນີ້ລົງມາເທື່ອທີໜຶ່ງນີ້ນະ ເຫັນບໍ່? ແລ້ວກໍຂຶ້ນມາອີກ ແລ້ວກໍລົງມາອີກເທື່ອທີສອງນີ້ ເຫັນບໍ່ທຸກຄົນ? ແລ້ວກໍຂຶ້ນມາອີກນີ້ ແລ້ວລົງມາອີກເທື່ອທີສາມນີ້ນະ ເຊິ່ງມັນຈະຢູ່ຈຸດດຽວກັນນີ້ 301 ກັບ 300 ນີ້ ເຫັນບໍ່? ຈັ່ງຊີ້ແຫຼະວິທີເບິ່ງແນວຮັບທຸກຄົນ. ເຊິ່ງປະສົບການໂຕນີ້ ມັນຈະຢູ່ໃນປະສົບການ ແລ້ວກະຄວາມຮູ້ເລັກໆນ້ອຍໆ ກໍວ່າບາງຄົນກະຖືວ່າເປັນຄວາມຮູ້ຫຼາຍ ແຕ່ວ່າບາງຄົນກະອາດຈະຮູ້ແລ້ວນະທຸກຄົນ. ແຕ່ວ່າໂຕນີ້ຂ້າພະເຈົ້າຢາກມາແຊແທ້ໆເນາະທຸກຄົນເນາະ ມາສອນໃຫ້ວິທີເຮັດຄັນເບັດ ວິທີໃສ່ເຫຍື່ອເລີຍນະທຸກຄົນ ວິທີເຮັດ ວິທີເຂົ້າຊື້ນະ. ແນ່ນອນຢູ່ແລ້ວວ່າຂ້າພະເຈົ້າເຄີຍບອກທຸກຄົນວ່າ ວິທີຊື້ຫຸ້ນນີ້ນະ ຫຼັກໆນີ້ ຖ້າເຮົາຖືໄລຍະຍາວນີ້ກໍຕ້ອງໄດ້ຄ່າສະເລ່ຍທີ່ຕ່ຳ ແລ້ວກະຊື້ຫຸ້ນທີ່ດີແມ່ນບໍ່ທຸກຄົນ? ເຈັດນາງຟ້ານີ້ກໍຖືວ່າເປັນຫຸ້ນທີ່ດີເບິດ ພື້ນຖານດີເບິດ ທຸກຄົນກໍອາດຈະຮູ້ເບິດນີ້ ເຫັນບໍ່? Tesla, Nvidia, Microsoft, Meta ນີ້ Google, Amazon, Apple ນີ້ ທຸກຄົນກໍອາດຈະຮູ້ເບິດ ກໍຄົນໃຊ້ທົ່ວໂລກຫັ້ນນະທຸກຄົນ. ສະແດງວ່າພື້ນຖານຫຸ້ນມັນດີຢູ່ແລ້ວ ພຽງແຕ່ເຮົາຕ້ອງຈັບຈັງຫວະຊື້ໃຫ້ມັນດີທີ່ສຸດຫັ້ນນະ ໃຫ້ມັນໄດ້ຕ່ຳທີ່ສຸດເທົ່າໃດແຮ່ງດີທຸກຄົນ. ເຊັ່ນໂຕນີ້ນີ້ ສົມມຸດວ່າເຮົາຊື້ຢູ່ຈຸດນີ້ນີ້ ແນ່ນອນຢູ່ແລ້ວວ່າເຮົາຂາຍຈຸດນີ້ມັນກໍໄດ້ກຳໄລຢູ່ແລ້ວແມ່ນບໍ່ທຸກຄົນ? ຢາກບໍ່ຢາກ ອະນາຄົດມັນກໍຕ້ອງຂຶ້ນສູງກວ່າ all time high ເກົ່າໂຕນີ້ມັນແນ່ນອນທຸກຄົນ. ຂ້າພະເຈົ້າເຊື່ອຈັ່ງຊັ້ນເນາະທຸກຄົນເນາະ. ເພາະສະນັ້ນ ການທີ່ເຮົາຊື້ໃນລາຄາທີ່ຕ່ຳນີ້ ກໍຖືວ່າເປັນການດີ ບໍ່ຕ້ອງຢ້ານດອກ. ຄືບາງຄົນສ່ວນຫຼາຍເວລາມັນລົງມາປັບນີ້ ບາງທີກໍຕິດລົບອີ່ຫຍັງນີ້ ໄປຂາຍຖິ້ມເນາະ. ມັນກໍຖືວ່າຄົນຄົນນັ້ນອາດຈະບໍ່ມີຄວາມຮູ້ຂະໜາດນັ້ນເນາະທຸກຄົນເນາະ. ເພາະວ່າການທີ່ມັນລົງມານີ້ແຫຼະ ເຮົາໄດ້ລາຄາທີ່ຕ່ຳເດ້ທຸກຄົນ. ເພາະສະນັ້ນ ເຮົາຊື້ຕອນລາຄາຕ່ຳເດ້ທຸກຄົນເດີ ວິທີຊື້ເດີ. ມາເບິ່ງ Nvidia ທຸກຄົນ ແນວຮັບ Nvidia. Nvidia ນີ້ກໍຖືວ່າລົງມາພໍສົມຄວນແລ້ວເດ້ທຸກຄົນ. ນີ້ເດ້ ແນວຮັບທີໜຶ່ງນີ້ປະມານ 192 ເນາະ ຖືວ່າຕື້ນສຸດໂຕນີ້ນະ ຄັນໃຜຊິຢາກເຂົ້ານີ້ນະທຸກຄົນ. ແຕ່ວ່າລາຄາຕອນນີ້ນີ້ມັນຈະຢູ່ 179 ທຸກຄົນ. ນີ້ເດ້ 179 ກໍໝາຍຄວາມວ່າເກືອບຮອດແນວຮັບທີສາມແລ້ວເດ້ນີ້ທຸກຄົນ. ຖ້າເຮົາຊື້ຈຸດນີ້ນີ້ ເຮົາມາຂາຍ 212 ນີ້ນະ ກໍໄດ້ຄືກັນ ເຫັນບໍ່? ມັນກໍໄດ້ກຳໄລກັນ ສົມມຸດວ່າເຮົາບໍ່ຢາກຖືຍາວນະທຸກຄົນ. ນີ້ແຫຼະວິທີການເຂົ້າຫຸ້ນຂອງຂ້າພະເຈົ້າທຸກຄົນ ກໍແບບນີ້ແຫຼະ. ນີ້ເຫັນບໍ່? ເສັ້ນແນວຮັບ ຢູ່ນີ້ກໍແນວຮັບນີ້ ເຫັນບໍ່ທຸກຄົນ? ແຕະ ເຫັນບໍ່ທຸກຄົນ? ຄວາມເປະຂອງອິນດິເຄເຕີໂຕນີ້ທຸກຄົນ ໃຫ້ທຸກຄົນສັງເກດເບິ່ງເມົາສ໌ໂຕນີ້ນະ. ນີ້ ແນວຮັບທີໜຶ່ງ ນີ້ ເອົາ ນີ້ຄືໂຕນີ້ເດີທຸກຄົນ ນີ້ມັນລົງມາປັບນີ້ ແນວຮັບທີໜຶ່ງນີ້ກໍຄືເສັ້ນສີຂາວນີ້ທຸກຄົນ ແນວຮັບທີສອງນີ້ຄືເສັ້ນສີຊົມພູໂຕນີ້ ແນວຮັບທີສາມກໍຖືວ່າຕື້ນ ເລິກສຸດເນາະທຸກຄົນເນາະ ເສັ້ນສີເຫຼືອງນີ້ທຸກຄົນ ໝາຍຄວາມວ່າ ຖ້າກຣາຟຫຸ້ນມັນລົງມາເສັ້ນ EMA ທີໜຶ່ງປັບນີ້ ກໍຖືວ່າເປັນແນວຮັບທີໜຶ່ງກໍວ່າໄດ້ທຸກຄົນ ສາມາດເຂົ້າໄດ້ເລີຍ ຊະນະແນ່ນອນອະນາຄົດຫັ້ນນະທຸກຄົນ. ນີ້ຂຶ້ນມາອີກ ເຫັນບໍ່ ມັນຂຶ້ນມາອີກ ແລ້ວມັນກໍແຕະອີກເສັ້ນທີໜຶ່ງຄືເກົ່ານີ້ ເຫັນບໍ່ ແນ່ນອນຢູ່ແລ້ວມັນຈະຂຶ້ນມາອີກ ເຫັນບໍ່ ໄດ້ກຳໄລເລີຍໄດ໋ນີ້ ຄັນວ່າເຮົາຊື້ໄວ້ຫັ້ນນະທຸກຄົນ. ແຕ່ວ່າໂຕນີ້ມັນອາດຈະລົງມາອີກນີ້ ຈົນວ່າໃກ້ເສັ້ນທີໜຶ່ງ ແຕ່ວ່າມັນກະຮອດແນວຮັບເສັ້ນທີສອງ ເຫັນບໍ່ ເຮົາກະຊື້ອີກແມ່ນບໍ່ ເພາະວ່າເຮົາຖືຍາວເດ້. ແນ່ນອນຢູ່ແລ້ວວ່າເຮົາຕ້ອງຊື້ທຸກໆແນວຮັບຫັ້ນນະທຸກຄົນ. ແຕ່ຖ້າຫາກວ່າເຮົາບໍ່ຢາກໃຊ້ເສັ້ນ EMA ພວກນີ້ ເພາະວ່າບາງທີມັນອາດຈະລົງມາບໍ່ຮອດຄືເສັ້ນທີສາມນີ້ນະທຸກຄົນ ມັນອາດຈະລົງມາບໍ່ຮອດ ເຮົາກະສ້າງແນວຮັບເອງ ຄືສີສົ້ມທີ່ຂ້າພະເຈົ້າເຮັດນີ້ແຫຼະທຸກຄົນ. ສ້າງເອງກໍຄືນີ້ແຫຼະ ຄືແນວຮັບຢູ່ນີ້ເນາະ ແນວຮັບຢູ່ນີ້ປັບນີ້ ຄັນມັນລົງມາຢູ່ນີ້ປັບນີ້ ມັນລົງມາອີກຈຸດເກົ່າຫັ້ນນະ ກໍຖືວ່າເປັນແນວຮັບເກົ່າ. ເພາະວ່ານັກລົງທຶນນີ້ນະທຸກຄົນ ເຂົາຈະຊື້ ເຂົາຈະເບິ່ງວ່າຍ້ອນຫຼັງໃນອະດີດນີ້ນະ ມັນລົງມາຮອດພຽງໃດສ່ຳໃດຫັ້ນນະ ແລ້ວກະປັດຈຸບັນນີ້ ຄັນວ່າມັນລົງມາຮອດຈຸດນັ້ນ ເຂົາຈະຕັ້ງຊື້ຈຸດນັ້ນເລີຍທຸກຄົນ. ນີ້ ຖາມວ່າມັນລົງມາໄດ້ອີກບໍ່? ກະສາມາດລົງມາໄດ້ອີກຄືກັນເນາະ. ເພາະສະນັ້ນ ການທີ່ເຮົາມີເງິນສົດຢູ່ໃນພອດຫັ້ນ ມັນໂຄດດີເລີຍນະທຸກຄົນ. ເວລາມັນລົງມານະ ເຮົາກະສາມາດຊື້ ແຕ່ວ່າເຮົາກະເບິ່ງຄືກັນວ່າສັດສ່ວນໃນພອດເຮົາຫັ້ນນະ ມັນມີເງິນຢູ່ສ່ຳໃດຫັ້ນນະ. ຄັນວ່າມີເງິນໜ້ອຍ ເຮົາກະບໍ່ຈຳເປັນຕ້ອງຊື້ຫຸ້ນຫຼາຍແມ່ນບໍ່? ຊື້ຫຸ້ນທີ່ໝັ້ນໃຈແລ້ວກະພໍຫັ້ນນະທຸກຄົນ. ນີ້ເດ້ Nvidia ນີ້ເຫັນບໍ່? ເບິ່ງຄວາມມັນຜັນຜວນຈຸດນີ້ນະ ບໍ່ຂຶ້ນບໍ່ລົງເນາະ. ແຕ່ວ່າຄັນມັນໄດ້ຂຶ້ນນີ້ ມັນຂຶ້ນເລີຍ ເບິ່ງຕິ ພຸ້ນ ມີແຕ່ເມັດເງິນໝົດສ່ຳນີ້ນະທຸກຄົນ. ຖາມວ່າມັນລົງມາໄດ້ອີກບໍ່? ຄັນວ່າມີຜົນກະທົບຕໍ່ຫຸ້ນ ຕໍ່ບໍລິສັດແທ້ໆ ມັນກະອາດມີໂອກາດຈະລົງມາ ແຕ່ວ່າເປັນໄປໄດ້ຍາກເລີຍນະທຸກຄົນ. Nvidia ຊ່ວງນີ້ນະ ໃຜໆກະຕ້ອງການນະ Nvidia ຊ່ວງນີ້ ຫຸ້ນອັນດັບໜຶ່ງຂອງໂລກເນາະທຸກຄົນ. ມາເບິ່ງຫຸ້ນທີສາມ ຫຸ້ນທີສາມນີ້ເປັນ Microsoft ເນາະທຸກຄົນເນາະ. Microsoft ນີ້ກໍຖືວ່າຮອດແນວຮັບແລ້ວເດ້ທຸກຄົນ. ຫຸ້ນນີ້ຂ້າພະເຈົ້າຊື້ຕັ້ງແຕ່ຢູ່ພີ້ແຫຼະ ແຕ່ວ່າຂາຍແລ້ວເນາະທຸກຄົນເນາະ ເພາະວ່າມັນມີສັດສ່ວນໜ້ອຍນະ ປະມານ 0.5 ຫຸ້ນນີ້ແຫຼະ ເຊິ່ງມັນຈະບໍ່ເຫັນເງິນພໍປານໃດນະ ກໍເລີຍວ່າຂາຍເນາະ. ຂາຍຕັ້ງແຕ່ 420 ພຸ້ນແຫຼະທຸກຄົນ ຂາຍປະມານນີ້ເນາະ ຂາຍປະມານຈຸດນີ້ແຫຼະ. ແຕ່ວ່າຕອນນີ້ມັນຂຶ້ນມາ 500 ນີ້ ເຫັນບໍ່? ເປະບໍ່ທຸກຄົນ? ເຫັນບໍ່ນີ້? ທຸກຄັ້ງທີ່ເສັ້ນກຣາຟມັນຂຶ້ນມານີ້ ໄສ້ທຽນມັນຂຶ້ນມາຈຸດນີ້ນີ້ນະທຸກຄົນ ນີ້ ຈຸດນີ້ປັບ ມັນຂຶ້ນມາປຸບນີ້ ແລ້ວມັນລົງມາປັບນີ້ ຕໍ່ໃຫ້ມັນຂຶ້ນຫຼືລົງກະຢ່ານະທຸກຄົນ ນີ້ ຂຶ້ນຫຼືລົງກະຢ່າ ແຕ່ຖ້າມັນຂຶ້ນມາອີກຮອດຈຸດເກົ່າມັນນີ້ທຸກຄົນ ເຫັນບໍ່? All time high ເກົ່າມັນນີ້ ເຂົາຈະຕັ້ງຂາຍເລີຍທຸກຄົນ. ນັກລົງທຶນທີ່ຖືສັ້ນຫັ້ນນະ ເຂົາຈະຕັ້ງຂາຍເລີຍໂລດ ເຫັນບໍ່? ຈຸດນີ້ກັບຈຸດນີ້ມັນມີລາຄາສ່ຳກັນເດ້ທຸກຄົນ ມັນຂຶ້ນໄດ້ແຕ່ສ່ຳນີ້ແຫຼະ. ຕໍ່ໃຫ້ມັນລົງມາອີກນີ້ ລົງມາອີກ ຄັນມັນຊິຂຶ້ນມານີ້ ມັນກະອັນນີ້ອີກທຸກຄົນ ອາດຈະເປັນຈັ່ງຊີ້ ຈັ່ງຊີ້ກະເປັນໄປໄດ້. ຮອດຈຸດນີ້ປັບນີ້ ເຂົາອາດຈະຂາຍອີກກະມີໄດ໋ທຸກຄົນ ມັນຈະລົງມາອີກ ແລ້ວກະມັນອາດຈະຂຶ້ນມາເລີຍກະມີໄດ໋ທຸກຄົນ. ອັນນີ້ແມ່ນວິທີການຊື້ຫຸ້ນເນາະທຸກຄົນເນາະ ວິທີການເບິ່ງຫຸ້ນເນາະທຸກຄົນ. ນີ້ ເຫັນບໍ່? ນີ້ແນວຮັບນີ້ທຸກຄົນ ເຫັນບໍ່? ແນວຮັບນີ້ ແນວຮັບຈຸດນີ້ກັບຈຸດນີ້ນີ້ ມັນມີແນວຮັບຕ່າງ ຄືກັນເນາະທຸກຄົນເນາະ. ນີ້ເດ້ ຈຸດນີ້ປັບ ນີ້ເສັ້ນ EMA ນີ້ ແລ້ວກະຈຸດນີ້ເຫັນບໍ່? ລາຄາປະມານ 503 ນີ້ທຸກຄົນ ນີ້ເສັ້ນໂຕນີ້ເນາະ 507 ເນາະທຸກຄົນເນາະ. ເພາະສະນັ້ນ ການທີ່ເຮົາເຂົ້າຫຸ້ນຈັ່ງຊີ້ແຫຼະ ເຮົາຈະເບິ່ງຍ້ອນຫຼັງອະດີດ ສົມມຸດວ່າບ່ອນນີ້ເປັນອະດີດນີ້ທຸກຄົນ ບ່ອນນີ້ເປັນອະດີດເນາະ. ຄັນມັນລົງມາໄດ້ແຕ່ສ່ຳນີ້ຫັ້ນນະ ຄັນມັນຂຶ້ນມາເທົ່າໃດກະຢ່າ ຄັນມັນລົງມາຮອດຈຸດດຽວກັນກັບໂຕນີ້ນີ້ ແມ່ນເຂົ້າຊື້ເລີຍ. ແນວນີ້ໄດ໋ຂ້າພະເຈົ້າຊື້ນະທຸກຄົນ ເອົາມາບອກຕົງໆໂລດນະທຸກຄົນ ວິທີການຂອງຂ້າພະເຈົ້າຊື້ຈັ່ງຊີ້. ນີ້ຄືມັນລົງມາຕ່ຳຈັ່ງຊີ້ນີ້ ແຕະເສັ້ນ EMA ທີສາມນີ້ນະ ເສັ້ນສີເຫຼືອງນີ້ກະແຮງດີເລີຍທຸກຄົນ ແຮງຄັກເລີຍນະ. ມັນກະຖືວ່າໄດ້ຈຸດຕ່ຳສຸດແລ້ວນີ້ ໂອກາດຊະນະສູງ. ເພາະສະນັ້ນ ຫຸ້ນນີ້ນີ້ຖືວ່າຮອດແນວຮັບແລ້ວເດ້ນີ້ ຮອດແນວຮັບທີສີ່ພຸ້ນນະ ທີສີ່ ທີຫ້າພຸ້ນນະ Microsoft ນີ້ທຸກຄົນ. ອະນາຄົດນີ້ຊະນະແນ່ນອນເນາະ ຄັນຖືຍາວໄດ໋ທຸກຄົນ ອົດທົນໄດ໋. ການຊື້ຫຸ້ນນີ້ຕ້ອງໃຊ້ຄວາມອົດທົນເນາະທຸກຄົນເນາະ. ຄັນວ່າເຮົາບໍ່ອົດທົນນີ້ ເຮົາຈະແພ້ຕະຫຼາດເນາະທຸກຄົນ. ເພາະສະນັ້ນ ຂ້າພະເຈົ້າແນະນຳໃຫ້ອົດທົນ ອົດທົນຖ້າ ອົດທົນລໍເນາະທຸກຄົນເນາະ. ເຂົ້າຊື້ຫຸ້ນຄືກັນ ສົມມຸດວ່າມັນຂຶ້ນມາສູງຈັ່ງຊີ້ປັບນີ້ ບໍ່ຈຳເປັນຕ້ອງເຂົ້າເນາະ ໃຫ້ລໍຖ້າກ່ອນທຸກຄົນ. ການລໍຖ້ານີ້ກໍຄືເປັນກົນລະຍຸດອີກຢ່າງໜຶ່ງໃນການອັນນັ້ນ ອອມຫຸ້ນເດີທຸກຄົນເດີ. ສຽງກະຊິຄືເປັນຫວັດເນາະທຸກຄົນເນາະ ຂໍອະໄພນຳເດີທຸກຄົນ. ຕັ້ງໃຈມາເຮັດຄລິບອີ່ຫຼີ ເພາະວ່າ ຫ່າງກັນປະມານ 10 ປາຍມື້ໄດ້ເນາະທຸກຄົນເນາະ. ຂ້າພະເຈົ້າເວົ້າຄລິບລ່າສຸດນີ້ກໍຄືວ່າຈະມາຕົ້ນເດືອນ 12 ເນາະທຸກຄົນ, ກໍຊິໄດ້ມາອັດຄລິບໃຫ້ທຸກຄົນເບິ່ງ ວິທີສ້າງແນວຮັບກໍໄດ້ເນາະທຸກຄົນເນາະ, ກໍວ່າໄດ້ນະ. ແລ້ວກໍຈັງຫວະເຂົ້າຊື້ຂອງແຕ່ລະບໍລິສັດ ຂອງແຕ່ລະຫຸ້ນໃນເຈັດນາງຟ້ານີ້ນະ ວ່າມັນຈຸດໃດຈຸດໃດ ທຸກຄົນສາມາດເບິ່ງ ແລ້ວກໍໄປຈົດ ໄປບັນທຶກໄວ້ເນາະທຸກຄົນ. ເມື່ອມັນຮອດແນວຮັບແລ້ວ ເຮົາກໍຊື້ແມ່ນບໍ່ທຸກຄົນ? ນີ້ຄືກັນນີ້ ເມຕານີ້ທຸກຄົນ ແຮງຄັກພີ້ ລົງມາຮອດ 585 ພີ້ທຸກຄົນ ເຫັນບໍ່? ໃຜຊິຄິດວ່າມັນລົງມາເນາະທຸກຄົນເນາະ. ເພາະສະນັ້ນ ການທີ່ເຮົາເຫັນມັນຂຶ້ນມານີ້ນະທຸກຄົນ ນີ້ມັນຂຶ້ນມານີ້ນະ ພຸ້ນ ມັນຂຶ້ນມາ ເຫັນບໍ່? ນີ້ໄຮເກົ່າມັນ ເຫັນບໍ່? ຈຸດນີ້ກັບຈຸດນີ້ນີ້ນະທຸກຄົນ ມັນຂຶ້ນມາໄຮເກົ່າມັນປັບນີ້ ເຂົາຈະຂາຍ ເຫັນບໍ່? ຈົນມັນລົງມາຮອດພີ້ ແຕ່ວ່າມັນກໍຂຶ້ນມາໄດ້ອີກເນາະທຸກຄົນເນາະ. ນີ້ເດ້ ແລ້ວກໍມັນລົງມາຮອດນີ້ ເຫັນບໍ່? ຈຸດນີ້ນີ້ ມັນຈະຂຶ້ນມາອີກນີ້ ເຫັນບໍ່? ສອງອັນນີ້ນີ້ ເຂົາຂາຍຄືເກົ່າ. ຕາບໃດທີ່ມັນຂຶ້ນມາຈັ່ງຊີ້ນີ້ ເຂົາຈະມັກຂາຍນະທຸກຄົນ ເພາະວ່າມັນເປັນຈຸດສູງສຸດຂອງຫຸ້ນແລ້ວນະ. ນີ້ເດ້ ແຕ່ໂຕນີ້ມັນຂຶ້ນມາບໍ່ຮອດນີ້ ເຂົາກໍຂາຍແຫຼະ ເພາະວ່າໄຕມາດມັນບໍ່ດີນີ້ເດ້ ໄຕມາດມັນບໍ່ດີ ກໍເລີຍວ່າເຂົາຂາຍ ຈົນລົງມາຮອດບັກຫຼາຍໆນີ້ທຸກຄົນ ເຫັນບໍ່? ມັນຈະຂຶ້ນອີກນີ້ ເຫັນບໍ່? ຫຸ້ນໃຫຍ່ບໍ່ຕ້ອງຫ່ວງເລີຍ ເຫັນບໍ່? ມັນມີໂອກາດຂຶ້ນເດ້ນີ້ທຸກຄົນ ບໍ່ຕ້ອງຫ່ວງເລີຍນະ. ຫຸ້ນໃຫຍ່ນີ້ມັນຕ້ອງໄດ້ຂຶ້ນ ບາງທີມັນອາດຈະລົງມາຈັ່ງຊີ້ ມັນອາດຈະຂຶ້ນໄປເລີຍກໍມີໄດ໋ ຫຸ້ນໃຫຍ່ນີ້ທຸກຄົນ ບໍ່ຕ້ອງຫ່ວງໂລດນະ. ຄັນມັນໄດ້ຂຶ້ນນີ້ ມັນຂຶ້ນໄປເລີຍໄດ໋ທຸກຄົນ ຫຸ້ນໃຫຍ່ນີ້ນະ. ມັນອາດຈະເປັນຈັ່ງຊີ້ກໍໄດ້ ຄັນຂຶ້ນມາຮອດພີ້ແລ້ວ ເຂົາອາດຈະຂາຍກໍໄດ້ເດ້ນີ້ທຸກຄົນ. ເພາະສະນັ້ນ ໃຫ້ສັງເກດດີໆໃນການຊື້ຫຸ້ນອີ່ຫຍັງເນາະທຸກຄົນເນາະ. ລໍຖ້າ ຄືບາງຄົນວ່າ DCA ເນາະ DCA ນີ້ຄືເຮົາຕ້ອງຊື້ທຸກເດືອນ ສົມມຸດວ່າ ເຊິ່ງຂ້າພະເຈົ້າບໍ່ເຄີຍຈະ DCA ເດ້ທຸກຄົນ ຂ້າພະເຈົ້າມີແຕ່ຊື້ຕາມແນວຮັບຢ່າງດຽວເນາະທຸກຄົນເນາະ. ເຊັ່ນແນວຮັບບ່ອນນີ້ເຮົາກໍຊື້ ເຫັນບໍ່? ແຕະເສັ້ນສີຂາວກໍຊື້ ແຕະເສັ້ນສີຊົມພູກໍຊື້ ແຕະເສັ້ນສີເຫຼືອງບ່ອນນີ້ກໍຊື້ອີກ. ຄັນລົງມາຮອດພີ້ກໍແຮງດີແຫຼະ ໝາຍຄວາມວ່າເຮົາໄດ້ລາຄາພີ້ ຕັ້ງແຕ່ປີກ່ອນໆພຸ້ນກໍວ່າໄດ້ເນາະທຸກຄົນເນາະ. ພີ້ ຕັ້ງແຕ່ປີ 2024 ພີ້ ເຮົາໄດ້ລາຄາ. ນີ້ແຫຼະວິທີການຊື້ຫຸ້ນເນາະທຸກຄົນເນາະ ໃຫ້ສັງເກດເບິ່ງ. ນີ້ແນວຮັບນີ້ ຜູ້ໃດຢາກຊື້ກໍໄດ້ເດີທຸກຄົນເນາະ. ເພາະວ່າບາງຄົນນີ້ ເວລາມັນລົງນີ້ ເຂົາຈະຢ້ານເນາະທຸກຄົນເນາະ. ບໍ່ຕ້ອງຢ້ານເນາະທຸກຄົນ ຊື້ຊ້ອນໄປໂລດເນາະທຸກຄົນ. ມາເບິ່ງ Google ນີ້ Google ນີ້ແຮງມັນຂຶ້ນ ແຕ່ວ່າກ່ອນມັນຊິຂຶ້ນຂະໜາດນີ້ນີ້ ມັນຜັນຜວນຂະໜາດໃດທຸກຄົນ. ດຽວໃຫ້ເບິ່ງພີ້ ເບິ່ງຕິ ຄວາມຜັນຜວນບໍ່ໄປຮອດໃສ ເຫັນບໍ່? ເຊິ່ງຂ້າພະເຈົ້າຊື້ຈຸດນີ້ແຫຼະທຸກຄົນ ແບບ ໝາຍຄວາມວ່າມັນບໍ່ໄປບໍ່ມານີ້ນະທຸກຄົນ ເຫັນບໍ່? ມັນຈະຢູ່ໃນຂອບ ເຫັນບໍ່? ນີ້ ເຫັນບໍ່? ມັນຢູ່ໃນຂອບ ບໍ່ໄປບໍ່ມາຈັກເທື່ອ. ນີ້ມັນຫາກະຕີໂຕຂຶ້ນນີ້ ແຕ່ວ່າບາດມັນຂຶ້ນແລ້ວ ມັນຈະບໍ່ຖ້າ ເຫັນບໍ່ທຸກຄົນ? ອັນນີ້ແຫຼະຂອງການອົດທົນຊື້ຫັ້ນນະທຸກຄົນ. ເວລາເຮົາຊື້ຈຸດຕ່ຳຈັ່ງຊີ້ປັບນີ້ ບາດມັນຂຶ້ນມາແລ້ວ ມັນຈະຂຶ້ນແບບບໍ່ຖ້າຈະໄດ້ ຈົນຈະບໍ່ມີໂອກາດຊິຊ້ອນຊື້ແລ້ວນະທຸກຄົນ. ສູງແລ້ວສູງໄດ້ອີກ ເຫັນບໍ່? ຂຶ້ນມາສູງແລ້ວຂຶ້ນລົງໜ້ອຍດຽວໜຶ່ງ ຂຶ້ນມານີ້ ເຫັນບໍ່? ຖືວ່າເປັນຄວາມສ່ຽງອີກຢ່າງໜຶ່ງໃດ໋ ໃນການຊື້ຫຸ້ນທີ່ມັນຂຶ້ນຂະໜາດນີ້. ເພາະວ່າໃຫ້ທຸກຄົນສັງເກດເບິ່ງວ່າ ຈຸດສູງສຸດຂອງມັນຕອນນີ້ນີ້ ກໍຄື all time high ຢູ່ເທິງນີ້. ກວ່າມັນຊິລົງມາແຕະເສັ້ນ EMA ທີໜຶ່ງນີ້ ກໍຖືວ່າສູງເຕີບ ເຫັນບໍ່? ເພາະສະນັ້ນ ແນວຮັບທີໜຶ່ງ ຄັນວ່າທຸກຄົນອົດທົນລໍໄດ້ນີ້ ໃຫ້ເຂົ້າປະມານ 274 ເນາະທຸກຄົນເນາະ. ແຕ່ວ່າຫຸ້ນນີ້ ຄ່າສະເລ່ຍຂອງຂ້າພະເຈົ້າປະມານ 159 ນີ້ແຫຼະ ເອົາ ຕີ 160 ຊະ ສ່ຳນີ້ເນາະ. ກໍຖືວ່າເຂົ້າ ບໍ່ແມ່ນເຂົ້າຈຸດນີ້ດອກ ເຂົ້າແຕ່ຢູ່ພີ້ແຫຼະ ແຕ່ວ່າມັນຜັນຜວນຊື່ໆເນາະທຸກຄົນເນາະ. ສຽງຄືຊິບໍ່ແຮງຫຍັງເດີທຸກຄົນ ເພາະວ່າເວົ້າແຮງບໍ່ຢາກໄດ້ປານໃດເນາະທຸກຄົນ. ນີ້ເຫັນບໍ່? ເປັນຄວາມສ່ຽງເດີທຸກຄົນເດີ. ເວລາມັນຂຶ້ນຈັ່ງຊີ້ ບໍ່ຕ້ອງຢ້ານວ່າເຮົາຈະບໍ່ມີໂອກາດຊິເຂົ້າຊິຊື້ຫຍັງ ບໍ່ຕ້ອງຢ້ານ. ອະນາຄົດມັນລົງມາແນ່ນອນທຸກຄົນ ໃຫ້ອົດທົນລໍຖ້າເນາະທຸກຄົນເນາະ. ເປັນເທັກນິກການລໍເນາະທຸກຄົນເນາະ. ຂໍອະໄພເນາະ. ນີ້ຫຸ້ນນີ້ຄືກັນທຸກຄົນ Amazon ເນາະ. Amazon ນີ້ແບບດຽວກັບ Google ເລີຍທຸກຄົນ. ນີ້ບໍ່ໄປບໍ່ມາ ເຫັນບໍ່? ຢູ່ແຕ່ຈຸດເກົ່ານີ້ ບໍ່ໄປບໍ່ມາຈັກເທື່ອ ເຫັນບໍ່? ນີ້ເດ້ ຂຶ້ນມາສູງຢູ່ ແຕ່ວ່າລົງມາຕ່ຳເນາະທຸກຄົນເນາະ. ນີ້ເຫັນບໍ່? ບໍ່ໄປບໍ່ມາຈັກເທື່ອ. ນີ້ຂຶ້ນມາພໍຂຶ້ນ all time high ຊື່ໆນະທຸກຄົນ. ແລ້ວມັນກໍລົງມາອີກ ນີ້ມັນຂຶ້ນໄປອີກໜ້ອຍໜຶ່ງນີ້ ມີໂອກາດລົງມາໄດ້ນີ້ Amazon ນີ້ມັນ ຈັກຈັ່ງໃດເນາະ Amazon ມັນ ໂດຍຄວາມທີ່ຫຸ້ນມັນໃຫຍ່ ແລ້ວກະມັນເຕີບໂຕຢາກຊ້າ ເຊິ່ງເອີ້ນວ່າຊ້າກວ່າໝູ່ໃນເຈັດນາງຟ້າຕອນນີ້ກໍວ່າໄດ້ເນາະທຸກຄົນ. ເຫັນບໍ່? ມັນບໍ່ໄປໃສ ເຫັນບໍ່? ນີ້ຄືຂ້າພະເຈົ້າໄດ້ເວົ້າແຫຼະທຸກຄົນ ນີ້ all time high ຕົວນີ້ປັບນີ້ ມາ all time high ຕົວນີ້ອີກຄືເກົ່ານີ້ ເຫັນບໍ່ທຸກຄົນ? ເຂົາຈະຂາຍຈົນມັນລົງມາພີ້ ເຫັນບໍ່? ນີ້ຂຶ້ນມານີ້ ລົງມານີ້ ຄັນວ່າມັນຂຶ້ນມາຮອດນີ້ອີກ ເຂົາມີໂອກາດຊິຂາຍອີກໄດ໋ນີ້ທຸກຄົນ. ນີ້ສັງເກດໂລດ ວິທີສັງເກດຫຸ້ນນະທຸກຄົນ ບໍ່ຕ້ອງສັງເກດປັດຈຸບັນເນາະ ໃຫ້ເຮົາສັງເກດໃນອະດີດກໍໄດ້ເນາະທຸກຄົນເນາະ. ນີ້ເດ້ ເຮົາສັງເກດໂລດ ມັນມີໃຫ້ເບິ່ງຫຼາຍ. ນີ້ເດ້ ຕັ້ງແຕ່ຕະຫຼາດພຸ້ນແຫຼະທຸກຄົນ ຕັ້ງແຕ່ຕະຫຼາດເປີດ ຕັ້ງແຕ່ຈົດທະບຽນຫຼັກຊັບພຸ້ນ ເບິ່ງຍ້ອນຫຼັງ 2-3 ປີຫຼັງກໍໄດ້ເນາະທຸກຄົນ ວ່າຫຸ້ນໂຕນີ້ມັນເປັນແນວໃດນະທຸກຄົນ. ແນວຮັບກໍຕາມນີ້ເລີຍທຸກຄົນ ແນວຮັບໜຶ່ງ ແນວຮັບສອງ. ຕອນນີ້ Amazon ກໍຖືວ່າຣີບາວຂຶ້ນເນາະທຸກຄົນເນາະ ແຕ່ວ່າເປັນໄປໄດ້ອາດຈະລົງມາແຕະ ເຫັນບໍ່? ນີ້ທຸກຄົນ ຄວາມເປະຂອງເທັກນິກນີ້ນະທຸກຄົນ ເຫັນບໍ່? ເຂົາຈະເຂົ້າຊື້ຈຸດສີເຫຼືອງຢູ່ນີ້ປັບ ເຫັນບໍ່? ຈຸດສີເຫຼືອງນີ້ຄືເປັນແນວຮັບທີ່ເລິກທີ່ສຸດນີ້ທຸກຄົນ ເຂົາຈະຊື້ຢູ່ນີ້ປັບ ເຫັນບໍ່? 212 ນີ້ທຸກຄົນ ລາຄາ 212 ເນາະ. ມັນຂຶ້ນມາສູງສ່ຳນີ້ປັບນີ້ ເຂົາມາລົງມານີ້ ເຂົາຈະຊື້ອີກນີ້ທຸກຄົນ ນີ້ເດ້. ຂໍແຕ່ແຕະເສັ້ນ EMA ທີ 3 ປັບນີ້ ຖືວ່າເປັນໄມ້ທີ່ນັກລົງທຶນຫຼາຍຄົນໃນໂລກນີ້ຊື້ໂລດນະທຸກຄົນ. ໃຫ້ ອັນນີ້ຜູ້ໃດບໍ່ມີກໍໄປເຮັດໄດ້ເນາະ. ເຊິ່ງຄລິບນັ້ນຫັ້ນເປັນຄລິບໜຶ່ງທີ່ຍາວທີ່ສຸດ ເກືອບ 50 ນາທີ ແຕ່ວ່າຄົນເບິ່ງນີ້ໜ້ອຍເນາະທຸກຄົນເນາະ. ຄລິບນັ້ນຄົນເບິ່ງໜ້ອຍ ແຕ່ວ່າຂ້າພະເຈົ້າບອກເລີຍວ່າຄລິບນັ້ນນະມີປະໂຫຍດທີ່ສຸດ ທີ່ຂ້າພະເຈົ້າເຮັດຄລິບໂລດ ກ້າເວົ້າໂລດທຸກຄົນ. ມັນບໍ່ມີໃຜທີ່ຈະມາເຮັດໃຫ້ທຸກຄົນຈັ່ງຊີ້ແຫຼະນະ. ແຕ່ວ່າຂ້າພະເຈົ້າມາເປີດໃຫ້ທຸກຄົນເບິ່ງ ໃຫ້ຮູ້ນຳກັນໄປໂລດ. ຂ້າພະເຈົ້າບໍ່ເຄີຍກັກຄວາມຮູ້ເນາະ. ໃຫ້ໄປເບິ່ງຄລິບນັ້ນທຸກຄົນ ອົດທົນເບິ່ງ ເພາະວ່າຄືເຂົາວ່າຫັ້ນແຫຼະ ຂະໜາດເຈົ້າເຮັດວຽກ 40 ປີໃຫ້ຄົນອື່ນ ເຈົ້າຍັງເຮັດໄດ້ນະ. ເຈົ້າມາພັດທະນາຕົວເອງ 2-3 ປີນີ້ ຊິບໍ່ດີກວ່າບໍ່ ອີ່ຫຍັງຫັ້ນນະ. ຫາເວລາໃຫ້ຕົວເອງບໍ່ດີກວ່າບໍ່? ອ່ານໜັງສືບໍ່ ຫຼືວ່າແອບເອົານີ້ແຫຼະ ເຮັດຈັ່ງຊີ້. ໃນການທີ່ເຮົາມັກນີ້ ຂ້າພະເຈົ້າເຊື່ອວ່າທຸກຄົນທີ່ມາເບິ່ງຄລິບຂອງຂ້າພະເຈົ້ານີ້ ກໍຖືວ່າເປັນຄົນທີ່ມັກໃນການລົງທຶນເນາະທຸກຄົນເນາະ. ເພາະສະນັ້ນໃຫ້ອົດທົນເບິ່ງທຸກຄົນ ມີເວລາວ່າງກະມາເບິ່ງກໍໄດ້ເນາະ ເພາະວ່າມັນງ່າຍເດ້ ເພາະວ່າຄົນລາວເຮົາເອງຫັ້ນນະທຸກຄົນ ຄົນລາວເຮົາເອງເວົ້າເອງ ປະສົບການຕົວຈິງເລີຍທຸກຄົນ. ໃຫ້ເຮົາມາເບິ່ງກັນທຸກຄົນ ເປັນຄວາມຮູ້ໃຫ້ເຮົາເອງໄດ໋. ບໍ່ມີໃຜມາສອນເຮົານະທຸກຄົນ. ຄັນຮຽນນຳຄົນອື່ນເຈົ້າກໍເສຍເງິນຊີ້ເດ້. ມາເບິ່ງຟຣີຊິບໍ່ດີກວ່າບໍ່? ຄົນລາວເຮົານີ້ບໍ່ຄ່ອຍມັກສຶກສາເອງເນາະທຸກຄົນເນາະ. ມີແຕ່ເຫັນໃຜໂຊເງິນແລ້ວຢາກໄປຮຽນນຳຜູ້ນັ້ນ ຈັກເຂົາຊິສອນດີສອນຖືກ. ເຂົາອາດຈະສອນດີຢູ່ ແຕ່ວ່າເຂົາບໍ່ໄດ້ໃສ່ໃຈ ບໍ່ໄດ້ບອກລາຍລະອຽດຄືຈັ່ງຊີ້ເດ້ທຸກຄົນ. ເພາະສະນັ້ນ ການທີ່ເຮົາສຶກສາເອງ ບໍ່ວ່າແຕ່ຈະມາເບິ່ງຢູທູບຂອງຄົນລາວຄົນໄທກໍຢ່າ ທີ່ເຂົາມາບອກຄວາມຮູ້ໃຫ້ຟຣີນະທຸກຄົນ ຫຼືວ່າຈະອ່ານໜັງສືເອງກໍໄດ້ ຊື້ໜັງສືມາພັດທະນາຕົວເອງກໍດີຄືກັນເນາະທຸກຄົນເນາະ. ອັນນີ້ຂ້າພະເຈົ້າແນະນຳໂລດທຸກຄົນ. ໃນແນວຮັບອີກຫຸ້ນສຸດທ້າຍເນາະທຸກຄົນເນາະ ໃນເຈັດນາງຟ້າກໍຄືແອັບເປິ້ນທຸກຄົນ. ນີ້ເຫັນບໍ່? ມັນຈະຂຶ້ນມາ ເຫັນບໍ່? ຜ່ານມາແອັບເປິ້ນນີ້ກໍຜັນຜວນນີ້ ເຫັນບໍ່? ບໍ່ໄປໃສ ຜັນຜວນບັກຍາວໆ ແລ້ວກໍລົງມາ. ມີວິກິດແດ່ຈຸດນີ້ເນາະທຸກຄົນເນາະ ກໍຄືພາສີທຣຳຫັ້ນແຫຼະທຸກຄົນ. ມັນຈະຄ່ອຍຂຶ້ນມາ ເຫັນບໍ່ທຸກຄົນ? ແອັບເປິ້ນ ບາງຄົນບໍ່ຮູ້ເນາະ ກໍໂທລະສັບໄອໂຟນແຫຼະທຸກຄົນ. ນີ້ເດ້ ຂຶ້ນມາ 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 ກໍຖືວ່າ all time high ໄດ້ນີ້. ນີ້ແຫຼະ ແບບດຽວກັບກູເກິ້ນ ແມ່ນແຫຼະ ແບບດຽວກັບກູເກິ້ນ ເຫັນບໍ່? ມັນຂຶ້ນມາແບບບໍ່ຖ້າໃຜ. ນີ້ແຫຼະຄືຄວາມສ່ຽງທີ່ມັນຂຶ້ນມາສູງນີ້ທຸກຄົນ. ເພາະວ່າການທີ່ເຮົາຈະຊື້ນີ້ ເຮົາຕ້ອງຊື້ໄມ້ຕື້ນສຸດນີ້ ຄືໄມ້ທີໜຶ່ງນີ້ ເປັນໄປໄດ້ກະໃຫ້ມັນແຕະເສັ້ນສີຂາວນີ້ກ່ອນຊະ ແລ້ວກະໄມ້ທີສອງເຮົາກະຈົ່ງເງິນໄວ້ແມ່ນບໍ່ທຸກຄົນ? ຄັນມັນລົງມາແຕະອີກ ເຮົາກະຊື້ອີກຈຸດນີ້ນະ. ໄມ້ທີສາມເຮົາກະຊື້ອີກຈຸດນີ້ນະ. ແນ່ນອນຢູ່ແລ້ວວ່າ ໃຫ້ທຸກຄົນສັງເກດວ່າ ຖ້າກຣາຟມັນເປັນຂາຂຶ້ນນີ້ນະ ເສັ້ນ EMA ສາມອັນນີ້ມັນຈະຂຶ້ນຄືກັນ. ເພາະສະນັ້ນ ການທີ່ເຮົາໄດ້ຈຸດນີ້ນີ້ ເອົາ ການທີ່ເຮົາໄດ້ຈຸດນີ້ ກະແຕະເສັ້ນ EMA ກັນ ແຕ່ວ່າຖ້າມັນຂຶ້ນມາຮອດພີ້ເດ້ ແລ້ວມັນລົງມາແຕະອີກໂຕນີ້ ແຕະເສັ້ນສີເຫຼືອງ ແຕະຄືກັນ ແຕ່ວ່າລາຄາມັນຈະຕ່າງກັນເດ້ທຸກຄົນ. ເສັ້ນສີເຫຼືອງໂຕນີ້ນີ້ ມັນຈະຢູ່ປະມານ 213 ແມ່ນບໍ່? ມາເສັ້ນສີເຫຼືອງໂຕນີ້ນີ້ 235 ເຫັນບໍ່? ເສັ້ນສີເຫຼືອງຄືກັນ ຕ່າງແຕ່ວ່າຈຸດມັນຕ່າງກັນ. ໂຕນີ້ມັນຢູ່ຈຸດສູງກວ່ານະ. ອັນນີ້ແຫຼະ ໃນການທີ່ເຮົາຈະອອມຫຸ້ນໄລຍະຍາວນີ້ ເຮົາມີໂອກາດຊະນະເນາະທຸກຄົນເນາະ. ໂດຍສະເພາະແມ່ນໃຜທີ່ບໍ່ຈັກວ່າຈະຊື້ຫຸ້ນແນວໃດ ຫຼາຍຄົນມາຖາມຂ້າພະເຈົ້າເນາະວ່າ ຊື້ຫຸ້ນໃດດີຈານ? ຂ້າພະເຈົ້າບອກເລີຍວ່າ ຫຸ້ນເຈັດນາງຟ້ານີ້ດີສຸດ ຫຼືວ່າລອງໄປເບິ່ງພວກເນັດຟລິກອີ່ສັງກໍໄດ້ເນາະທຸກຄົນເນາະ. ວິທີການຊື້ກະຕ້ອງສຶກສາຫຸ້ນພື້ນຖານທີ່ເຮົາມັກຫັ້ນແຫຼະທຸກຄົນ ຫຼືວ່າເປັນຫຸ້ນທີ່ເຮົາໃຊ້ປະຈຳເນາະທຸກຄົນເນາະ. ເປັນສິນຄ້າຂອງເຂົາທີ່ເຮົາໃຊ້ປະຈຳ ເຮົາກໍເບິ່ງຊຸມນັ້ນກ່ອນເນາະທຸກຄົນເນາະ. ແລ້ວກະອັນທີສອງກໍແມ່ນລໍຖ້າໃຫ້ມັນລົງມາຫຼາຍໆກ່ອນນະທຸກຄົນ ເພາະວ່າການທີ່ມັນລົງມາຫຼາຍໆກ່ອນຫັ້ນ ເຮົາມີໂອກາດຈະຊື້ ແລ້ວກະມັນຈະຂຶ້ນໃຫ້ເຮົາເລີຍເດີທຸກຄົນ ມັນມີໂອກາດ ຫຼືວ່າຄັນມັນລົງມາອີກ ມັນອາດຈະລົງມາບໍ່ໄດ້ຫຼາຍຂະໜາດນັ້ນຫັ້ນນະທຸກຄົນ. ນີ້ເດ້ ສົມມຸດວ່າເຮົາຊື້ຈຸດນີ້ເດ້ທຸກຄົນ ເອົາ ດຽວຂ້າພະເຈົ້າບອກເດີ ອັນສຸດທ້າຍນີ້ ເອົາຂຶ້ນມາ ລົງມາປັບນີ້ ຢູ່ນີ້ຖືວ່າເຮົາຢ້ານແລ້ວນີ້ ຈຸດນີ້ເຮົາຢ້ານແລ້ວນີ້. ລົງມາພີ້ ສົມມຸດວ່າແຕະເສັ້ນ EMA ທີ 2 ນີ້ ເຮົາຊື້ແລ້ວເນາະ. ລົງມາອີກ ເຮົາຊື້ອີກນີ້ ເປະ ເຫັນບໍ່? ມັນລົງມານີ້ ເສັ້ນສີເຫຼືອງເປະໂລດ ເຫັນບໍ່ທຸກຄົນ? ນີ້ສົມມຸດວ່າມັນຂຶ້ນມາອີກນີ້ ຢູ່ນີ້ເຮົາກໍຊື້ອີກນີ້. ເຖິງມັນຊິລົງມາໄດ້ອີກຄືຈັ່ງຊີ້ນີ້ ເຮົາອາດຈະດອຍບໍ່ໄດ້ດົນເດ້. ຄັນເຮົາຊື້ຈຸດນີ້ເດ້ ເຮົາອາດຈະດອຍບໍ່ໄດ້ດົນນີ້. ລົງມາອີກນີ້ ລົງມາອີກ ເຮົາກໍຊື້ອີກນີ້ ເຫັນບໍ່ທຸກຄົນ? ຂຶ້ນມາອີກ ເຫັນບໍ່? ເຫັນບໍ່? ກະສ່ຳເຮົາຊິໄດ້ ເຫັນບໍ່ພຸ້ນ? ກະສ່ຳມັນຊິຂຶ້ນລາຄາທີ່ເຮົາຊື້ຈຸດທຳອິດຢູ່ນີ້ເດ້ ເພາະວ່າມັນຈະສະເລ່ຍກັນແຕ່ລະເທື່ອທີ່ເຮົາເຂົ້າຫັ້ນນະທຸກຄົນ. ກະສ່ຳມັນຊິຊະນະ ເຫັນບໍ່? ຍັງບັກດົນໆ ພຸ້ນ ພີ້ ຈົນຮອດພີ້ຈຶ່ງຊິຊະນະ ເຫັນບໍ່ທຸກຄົນ? ລາຄາເກົ່າທີ່ເຮົາຊື້ຈຸດແຖວນີ້ນີ້ນະ ຈົນຮອດຢູ່ເທິງພີ້ເຮົາຈຶ່ງຊິຊະນະ ເຫັນບໍ່? ເພາະວ່າການທີ່ເຮົາຖືຍາວນີ້ຈັ່ງຊີ້ແຫຼະ ເຮົາຕ້ອງທົນຄວາມຜັນຜວນໃຫ້ມັນໄດ້ເນາະທຸກຄົນເນາະ. ນີ້ ຄັນມັນຂຶ້ນມາແລ້ວມັນຂຶ້ນມາສູງເລີຍ ເຫັນບໍ່ທຸກຄົນ? ອາດຈະຂຶ້ນໄດ້ອີກເນາະທຸກຄົນເນາະ. ອັນນີ້ກໍຄືວິທີການເຂົ້າເນາະທຸກຄົນເນາະ. ແນວຮັບກໍຕາມນີ້ເລີຍທຸກຄົນ. ຜູ້ໃດມາເບິ່ງກໍສາມາດຈົດໄວ້ກໍໄດ້ເນາະທຸກຄົນເນາະ. ເບິ່ງແລ້ວຈົດໄວ້ ແລ້ວກໍຄວາມຮູ້ທີ່ຂ້າພະເຈົ້າບອກມື້ນີ້ ມັນອາດຈະບໍ່ໄດ້ຫຼາຍຂະໜາດນັ້ນ ແຕ່ວ່າມັນຈະມີປະໂຫຍດສຳລັບມືໃໝ່ເນາະ ເພາະວ່າມັນບໍ່ມີໃຜສອນອີ່ຫຼີໄດ໋ແນວນີ້ທຸກຄົນ. ມັນຕ້ອງເກີດຂຶ້ນຈາກປະສົບການຂອງຕົວເອງ ຕົວນີ້ຫຼັກໆ ປະສົບການ ແລ້ວກະຮຽນຮູ້ໄປນຳນະທຸກຄົນ. ອັນນີ້ກໍຖືວ່າຄົບຫຸ້ນໃນເຈັດນາງຟ້າເນາະທຸກຄົນເນາະ. ເອົາ ຄລິບນີ້ກໍຖືວ່າຂໍຂອບໃຈທຸກຄົນທີ່ມາເບິ່ງຈົນຮອດນີ້ເນາະທຸກຄົນເນາະ. ກະສະບາຍດີວັນຊາດເດີທຸກຄົນເດີ ທີ 2 ທັນວາເນາະທຸກຄົນເນາະ. ສ່ວນຂ້າພະເຈົ້າກໍຖືວ່າໄປຫານອນຕໍ່ ຍັງໄຂ້ ຫາກະໄຂ້ນີ້ສາມສີ່ຊ່ວງ ກໍຄືຊິໃຊ້ເວລາດົນທຸກຄົນ ກໍເລີຍວ່າ ເອົາສ່ຳນີ້ກ່ອນເນາະທຸກຄົນເນາະ. ຄລິບນີ້ກໍຈະຍາວຢູ່ໄດ໋ນີ້ທຸກຄົນ ກະທົນນຳກັນເນາະທຸກຄົນເນາະ. ເອົາ ຂໍຂອບໃຈທຸກຄົນ ພໍ້ກັນຄລິບໜ້າເນາະ.